ມື້ນີ້ກະປູກມັນນີ້ແຫຼະ. ຝົນຟ້າອາກາດນີ້ກະເລີ່ມຝົນຕົກອີກແລ້ວພີ່ນ້ອງເອີຍ. ຕອນແລງນະຝົນຕົກອີກພໍດີແຫຼະພີ່ນ້ອງເອີຍ ເພາະວ່າມື້ນີ້ກະບ່າວຊີໄດ້ປູກມັນນີ້ເນາະ. ບ່າວຊີກະໄປຢາຍເບິດແລ້ວເນາະ ຜູ້ໜຶ່ງກະຍັງມາເອົາໃໝ່ອີກນີ້. ມາ ມາພີ່ນ້ອງເດີ ມາອັນນີ້ ມາປູກມັນຊ່ອຍບ່າວຊີເດີ ເພາະວ່າມື້ນີ້ກະບ່າວຊີກະໄດ້ປູກຜູ້ດຽວເນາະ ເຊັ່ນເກົ່າເຊັ່ນເຄີຍນີ້ແຫຼະ. ກ່ອນຊິໄດ້ປູກນີ້ກະໄດ້ອັນນີ້ ໄປຢາຍກ່ອນ ໄປຢາຍລຳມັນນີ້ແຫຼະ ແລ້ວກະຈັ່ງປູກມັນຈັ່ງສຳບາຍ. ສະບາຍດີເດີ ພໍ່ແມ່ພີ່ນ້ອງຝັ່ງລາວ ແລະ ພໍ່ແມ່ພີ່ນ້ອງຝັ່ງໄທເນາະ ທີ່ເຂົ້າມາຮັບຊົມຊ່ອງບ່າວຊີຊົນນະບົດລາວ ເຊັ່ນເກົ່າເຊັ່ນເຄີຍພີ່ນ້ອງເອີຍ. ຕອນນີ້ກະບ່າວຊີກະມາອັນນີ້ພີ່ນ້ອງເອີຍ ຢູ່ສວນຄືເກົ່ານັ້ນແຫຼະ ມາປູກມັນເນາະ. ດຽວກະບ່າວຊີກະຊິໄດ້ອັບເດດໃຫ້ພີ່ໃຫ້ນ້ອງໄດ້ເບິ່ງພີ່ນ້ອງເອີຍເນາະ ວ່າວິທີປູກມັນບ່າວຊີມື້ນີ້ເນາະ ມັນເປັນຈັ່ງໃດ. ດຽວເຮົາໄປຕິດຕາມ ໄປຊົມໄປເບິ່ງນຳກັນພີ່ນ້ອງເນາະ. ນີ້ແຫຼະ ມາ ດຽວບ່າວຊີກະຊິໄດ້ອັບເດດເນາະພີ່ນ້ອງເອີຍ. ນີ້ ອັນນີ້ກະປູກມື້ຊືນ ມື້ວານນີ້ແຫຼະ ນີ້ ໄດ້ປູກມື້ວານເນາະ ພໍດີກະຊິໄດ້ປູກບ່ອນນີ້ເນາະ ເພາະວ່າບ່ອນນີ້ນີ້ຍັງບໍ່ທັນໄດ້ປູກ ແລ້ວກະບ່ອນໜ້າກະຍັງບໍ່ທັນໄດ້ປູກຄືກັນເດ້ ຕິດກັບອັນນີ້ເລີຍ ຕິດກັບສວນອ້ອຍເລີຍເດ້. ກະຊິໄດ້ປູກອັນນີ້ ປູກມັນຜູ້ດຽວຄືເກົ່ານີ້ແຫຼະພີ່ນ້ອງເອີຍເນາະ ບໍ່ມີຄົນມາຊ່ວຍ. ພໍ່ກັບແມ່ກະເຖົ້າແລ້ວເນາະ ແມ່ກະບໍ່ສະບາຍມື້ນີ້ພີ່ນ້ອງເອີຍ. ແມ່ກະລາວເປັນໄຂ້ເຈັບ ຄືອາການຄົນເຖົ້ານີ້ແຫຼະ ເຈັບຫົວເຂົ່າ ເຈັບກະດູກ ເຈັບແອວ ເຈັບຫຼັງນີ້ແຫຼະ ເລີຍບໍ່ໄດ້ເມືອສວນມື້ນີ້. ເຈັບດົນແຫຼະ ກະບໍ່ມີເງິນຊິຊື້ຢາໃຫ້ລາວ ກະຄົດອີ່ຕົນເລີຍພີ່ນ້ອງເອີຍ. ມື້ນີ້ກະອັນນີ້ ເມືອສວນກັບ ມາກັບອີ່ພໍ່ເນາະ ອີ່ພໍ່ເພິ່ນກະໄດ້ເສຍຫຍ້າ ເພາະວ່າແບ່ງກັນ ເພິ່ນຊິເສຍຫຍ້າ ແລ້ວກະບ່າວຊີປູກມັນ ເຮົາແບ່ງກັນນີ້. ນີ້ເດ້ພີ່ນ້ອງເອີຍ ກະໄດ້ຕັດລຽບຮ້ອຍແລ້ວນີ້ ຕັດເປັນທ່ອນລຽບຮ້ອຍເນາະ ກະຊິໄດ້ອັນນີ້ໄປ ໂອ້ ໄປຢາຍເປັນແຖວເປັນແຖວ ແລ້ວກະມາປູກ ມັນຈັ່ງສະບາຍເນາະ. ເອົາ ດຽວກະໄປຕິດຕາມໄປເບິ່ງນຳກັນພີ່ນ້ອງເອີຍເນາະ. ມາ ມາເບິ່ງນຳກັນ. ກົກອັນນີ້ກະຍັງບໍ່ທັນຕາຍນີ້ ກະຊິໄດ້ປູກຊ້ອນເດີ ເພາະວ່າປີກາຍກະບ່າວຊີປູກເນາະ ນີ້ເດ້ ມັນ ອັນນີ້ກະບ່າວຊີປູກຫ່າງ ປີນີ້ກະບໍ່ໄດ້ລົກ ບໍ່ທັນລະ ລົກບໍ່ທັນ ກະເລີຍບໍ່ລົກເລີຍ. ປະໃຫ້ມັນເປັນມັນ 2 ປີ. ໄປຢາຍ ໄປຢາຍກະມັນຈັ່ງສະບາຍເຮົາປູກ ປູກຊ້ອນອີກ ປູກຕື່ມອີກທີໆຈັກໜ້ອຍເດີ ຢ້ານອັນນີ້ ຢ້ານມັນ ລຳມັນຊິຕາຍພີ່ນ້ອງເອີຍ ເພາະວ່າຍາມນີ້ກະອາກາດຍັງ ອາກາດແດດ ອາກາດຮ້ອນຢູ່. ເບື້ອງໜ້າກະມີແຕ່ມັນເບິດ ເພາະວ່າປີກາຍກະບ່າວຊີປູກເນາະ ບ່າວຊີປູກພວກມັນຫ່າງ ນີ້ ຍັງຫຼາຍຢູ່ ຄັນໄດ້ລົກນີ້ກະຄືຊິໄດ້ຢູ່ ໂຕນປາຍນີ້ແຫຼະ. ເອົາເນາະ ດຽວບ່າວຊີກະຊິຕັ້ງກ້ອງໃຫ້ພີ່ໃຫ້ນ້ອງໄດ້ເບິ່ງເນາະ. ມາ ມາ ພີ່ນ້ອງເດີ ມາ ອັນນີ້ ມາປູກມັນຊ່ອຍບ່າວຊີເດີ ເພາະວ່າມື້ນີ້ກະ ບ່າວຊີກະໄດ້ປູກຜູ້ດຽວເນາະ ເຊັ່ນເກົ່າເຊັ່ນເຄີຍນັ້ນແຫຼະ. ເມືອສວນມື້ນີ້ກະມາກັບອີ່ພໍ່ ມາສອງຄົນ ລາວກະໄປເສຍຫຍ້າເນາະ. ບ່າວຊີກະຊິໄດ້ປູກມັນມາ ວິທີບ່າວຊີກະຄືເນາະ ຕາມສູດພີ່ນ້ອງເອີຍ. ກ່ອນຊິໄດ້ປູກນີ້ກະໄດ້ອັນນີ້ໄປຢາຍກ່ອນ ໄປຢາຍລຳມັນນີ້ແຫຼະ ແລ້ວກະຈັ່ງປູກມັນຈັ່ງສຳບາຍ. ໂອ້ ເອົາ ເອົາ ບັດນີ້ ຈັ່ງຊີ້ນີ້ແຫຼະ ໄດ້ເລີຍ. ລຳມັນຈະລຳໜ້ອຍໆ. ໂອ້ ມັນຊິເກີດຢູ່ບ່ອນ ອ້າວ ນີ້ ນີ້ ໂຕອັນນີ້ບ່າວຊີກະໄປຢາຍເບິດແລ້ວເນາະ ຄູ່ໜຶ່ງກະຍັງມາເອົາໃໝ່ອີກນີ້. ໝໍ້ນີ້ເຕັມແລ້ວກະຍັງອີກເດ້ ຢູ່ບ່ອນເຮົາຕັດມື້ເຊົ້າຫັ້ນ ຍັງບັກຫຼາຍໆ ກະຍັງບໍ່ທັນໄດ້ໄປຢາຍ ບໍ່ທັນໄດ້ປູກເນາະ. ບ່າວຊີນີ້ກະປູກບໍ່ໄຫວເດ້ ປະມານສອງຄູ່ນີ້ພໍດີ ພໍດີ 5 ໂມງຈັ່ງແລ້ວເນາະ. ອັນນີ້ກະ 4 ໂມງແລ້ວເດ້ 3-4 ໂມງແລ້ວນີ້. ຊົ່ວໂມງປາຍ ກະຊົ່ວໂມງປາຍ ໄດ້ປະມານສອງຄູນນີ້ແຫຼະ. ໂອ້ ອັນນີ້ກະນ້ຳມັນຫວ່ານນີ້ເດ້ ຕົວຕັດມື້ເຊົ້າບໍ່ທັນອັນນັ້ນຕິ ບໍ່ທັນໄດ້ໄປເອົາຊ້ຳ ບໍ່ທັນໄດ້ໃສ່ນ້ຳ. ແຊ່ນ້ຳ ບໍ່ມີນ້ຳຢາເນາະ ແບບປູກທຳມະຊາດເລີຍ. ຕົວນີ້ມັນເປັນອັນນີ້ເນາະ ເປັນຍອດນະ ແດງນະ. ໂອ້ ຍັງຢູ່ ເພາະວ່າບໍ່ເບິດ ໃສ່ມັນເບິດເລີຍ. ມັນກະເທີນ ໂອ້ຍ ອັນນີ້ນີ້ບໍ່ເກີດດອກ. ອໍ ໂຕ ເຕັມຄຸເລີຍ ເຫຼືອອີກເນາະ. ໂອ້ ມາ ມາ ພີ່ນ້ອງ ໄປເບິ່ງນຳກັນ ກະຊິໄດ້ໄປປູກອີກແຫຼະ ເບິດ ພໍດີເບິດເນາະ. ປູກປະມານມື້ນີ້ໄດ້ສອງຄຸພໍແລ້ວ ກະຊິໄດ້ປູກມື້ອື່ນເດີ້ ຢ້ານມັນບໍ່ທັນເນາະ ຢ້ານມັນຊິຄ່ຳ. ເອົາ ພີ່ນ້ອງເນາະ ດຽວມາອັນນີ້ ຕິດຕາມມາເບິ່ງນຳກັນເນາະ ກະບ່າວຊີກະມາຢາຍແລ້ວໆເນາະ ກະຊິໄດ້ປູກອີກພີ່ນ້ອງເນາະ. ມາ ມາ ພີ່ນ້ອງ ມາເບິ່ງນຳກັນເດີ້ ພໍ່ແມ່ພີ່ນ້ອງ ມາເປັນກຳລັງໃຈໃຫ້ບ່າວຊີແດ່ ພີ່ນ້ອງເນາະ. ມື້ນີ້ກະປູກມັນນີ້ແຫຼະ ຝົນຟ້າອາກາດນີ້ກະເລີ່ມຝົນຕົກອີກແລ້ວພີ່ນ້ອງເອີຍ. ຝົນຕົກແລ້ວພີ່ນ້ອງເອີຍ ຝົນຕົກແລ້ວ. ໂອ້ ນີ້ກຳລັງເຄິ່ງເນາະ ປູກແລ້ວກຳລັງເຄິ່ງຄຸພີ່ນ້ອງເອີຍ ກະຍັງ ອັນນີ້ຍັງຄຸປາຍເນາະ ກະຊິໄດ້ປູກເບິດ. ຝົນຕົກແຮງແລ້ວພີ່ນ້ອງ ພຸ້ນເດ້ ຝົນອັນນັ້ນເນາະ ຝົນຕົກເລີ່ມແຕ່ພຸ້ນມາພີ້ເລີຍນີ້. ເອົາພີ່ນ້ອງເນາະ ກະຄລິບນີ້ກະບ່າວຊີກະໄດ້ອັບເດດພຽງສ່ຳນີ້ໄປກ່ອນພີ່ນ້ອງເນາະ. ດຽວບ່າວຊີກະຊິໄດ້ອັບເດດໃໝ່ໃຫ້ພີ່ນ້ອງໄດ້ເບິ່ງພີ່ນ້ອງເນາະ ເພາະວ່າຝົນຕົກແລ້ວພີ່ນ້ອງ. ໂອ້ ເຖິງຝົນຕົກກະບ່າວຊີກະຊິມາປູກຄືເກົ່າພີ່ນ້ອງເອີຍ. ເດ້ ຝົນຕົກແຮງແລ້ວພີ່ນ້ອງເອີຍ ເຫັນບໍ່? ໂອ້ ຝົນຕົກແລ້ວພີ່ນ້ອງ ໝານໆ ມື້ນີ້ໝານຄັກ ພໍດີແຫຼະ ບ່າວຊີປູກມັນມື້ນີ້ກະຝົນຕົກນະ ມື້ອັນນັ້ນ ມື້ຊືນກະບ່າວຊີປູກຄືກັນ ພໍດີຕອນແລງຝົນຕົກ ພໍດີງາມເລີຍ. ມື້ນີ້ອີກ ບ່າວຊີເລີ່ມປູກອີກ ພໍດີຝົນຕົກອີກ ພໍດີງາມນີ້ແຫຼະ ໝານໆ ພີ່ນ້ອງ. ໂອ້ ຄັກ ເອົາພີ່ນ້ອງເນາະ ກະບ່າວຊີກະຊິໄດ້ໄປປູກອີກພີ່ນ້ອງ ເຖິງວ່າຝົນຕົກກະຊິໄດ້ໄປປູກອີກເນາະ. ໂອ້.